ຕຸກ ພາອ້າຍໄປເບິ່ງແດ່ບໍ່ ໝ່ອງໃດທີ່ວ່າລົ້ມນະ ຢືມສັງກະສີນ້ອງເອົາໄປແຜ່ນໜຶ່ງ. ໄປ ພາອ້າຍໄປເບິ່ງແດ່. ແຖວໃດ? ທາງໃດ? ໄປທາງນີ້ບໍ່? ດຽວນ້ອງເພິ່ນພາໄປເບິ່ງໝ່ອງທີ່ລົ້ມນະ ຢືມສັງກະສີນ້ອງແຜ່ນໜຶ່ງນະ ແລ້ວກະບໍ່ມາສົ່ງຄືນເນາະ ຈົນຮອດຊຸມື້ນີ້ເນາະພີ່ນ້ອງ. ດຽວໄປເບິ່ງນຳກັນເນາະ. ໂອ້ ໃສ ໝ່ອງໃດ? ຊີ້ເບິ່ງດູ. ໂອ້ ໝ່ອງນີ້ບໍ່ ລາວຢືມບໍ່ລະ? ແມ່ນ. ໂອ້ ລາວຢືມເຫິງແລ້ວແຕ່ບໍ່ມາສົ່ງເລີຍ. ແມ່ນ. ປາໂຕ ຄືໃຈດຳແທ້ເນາະ. ຢືມກໍຢືມໂພດ ຢືມໂພດແທ້ໂພດວ່າເນາະ. ແມ່ນ. ໂອ້ຍ ພີ່ນ້ອງເອີຍ ນີ້ເນາະ. ມາພີ້ດູນ້ອງລະ ເຈົ້າມາພີ້ດູ. ໜ້າຕາຄືກັນເລີຍເນາະ. ໜ້າຕາຄືກັນ ເປັນເອື້ອຍນ້ອງ. ໂອ້ ເປັນເອື້ອຍນ້ອງກັນເລີຍ ໜ້າຕາຄືກັນ. ແມ່ນໆເນາະ ເວົ້າ ຄັນເວົ້າແລ້ວກໍແມ່ນຖືກຄວາມນ້ອງເນາະ. ແມ່ນ. ໂອ້ ອາຍຕັ້ງປຶກອີ່ຫຼີເນາະ ບໍ່ຈັກເອີຍ. ໂອ້ ເພິ່ນວ່ານະ ໜ້າເພິ່ນເປັນຫຍັງຄືກັນ ເພາະວ່າເປັນອ້າຍນ້ອງກັນເດ້ເນາະ. ໂອ້ ບໍ່ຮູ້ອີ່ຫຼີ ອາຍກໍໄດ້. ໂອ້ຍ ສະບາຍດີ. ສະບາຍດີ. ນ້ອງຊື່ຫຍັງເກາະ ລືມແລ້ວ. ຊື່ນຸກ. ຈື່ອ້າຍບໍ່? ຈື່. ເຮັດຫຍັງນີ້? ປອກໜໍ່ໄມ້. ກຳລັງປອກໜໍ່ໄມ້. ແມ່ນ. ໂອ້ ແມ່ນ້ອງໄປໃສມື້ນີ້? ແມ່ໄປຮັບຈ້າງຈີນ. ໂອ້ ໄປຮັບຈ້າງຈີນແລ້ວ. ແມ່ນ. ໄປແຕ່ເຊົ້ານີ້ບໍ່? ແມ່ນ. ໂອ້ ຊິປອກໜໍ່ໄມ້ໄປຂາຍອີກບໍ່ນີ້ ຫຼືວ່າເອົາໄປກິນເອງ? ເອົາໄປກິນເອງ. ເອົາໄປກິນເອງ ບໍ່ມີແນວກິນບໍ່? ແມ່ນ. ໂອ້ ໃສໝົດ ເອື້ອຍເຈົ້າເດ ນ້ອງເຈົ້າເດ? ເອື້ອຍໄປຮັບຈ້າງຈີນແລ້ວ. ເອື້ອຍກໍໄປຮັບຈ້າງຈີນ. ໂອ້ ສະບາຍດີ. ສະບາຍດີ. ໂດຍ ພຸ້ນນະພໍ່ເພິ່ນ. ສະບາຍດີເດີອ້າຍເດີ. ໂດຍ ໂດຍເນາະ ມາຢ້ຽມຄອບຄົວຂອງນ້ອງຕຸກເນາະ. ໂອ້ ເຂົ້າຢູ່ເຮືອນນ້ອງຕອນນີ້ຍັງຈັກກິໂລ? ໄດ້ແລ້ວບໍ່? ໄດ້ແລ້ວ ມາແຕ່ຊື້ ແມ່ໄປຮັບຈ້າງຈີນຫັ້ນແຫຼະຈຶ່ງໄດ້. ໂອ້ ແມ່ໄປຮັບຈ້າງຈີນຫັ້ນຈຶ່ງໄດ້ກິນ. ແມ່ນ. ໂອ້ ຊ່ວງນັ້ນນະ ຊ່ວງນັ້ນແມ່ນ້ອງບໍ່ໄດ້ໄປ ເພາະວ່າເຂົາເຈົ້າບໍ່ໄດ້ຮັບກຳມະກອນເນາະ. ແມ່ນ. ຊ່ວງນີ້ເຂົາເຈົ້າຮັບກຳມະກອນແລ້ວ ແມ່ນ້ອງກໍຕ້ອງໄດ້ໄປ. ແມ່ນ. ຄັນບໍ່ໄປກໍນ້ອງກໍບໍ່ມີກິນ. ແມ່ນ. ໂອ້ ນ້ອງຈັກປີແລ້ວເກາະ? 10 ປີແລ້ວ. 10 ປີ ເຂົາບໍ່ຮັບບໍ່ກຳມະກອນ ນ້ອງໄປ? ບໍ່ ເຂົາບໍ່ຮັບເນາະ ຍັງນ້ອຍເນາະ. ໂດຍ. ໂອ້ ເຂົາຮັບ 15 ປີຂຶ້ນໄປບໍ່? ແມ່ນ. ໂອ້ ເນາະ ນ້ອງນະຕ້ອງອີກ 5 ປີເນາະ ຈັ່ງຊິໄດ້ເຮັດວຽກຮັບຈ້າງໄດ້ເນາະ. ຖ້າເກີດວ່າອາຍຸສ່ຳນີ້ນະ ເຂົາເຈົ້າບໍ່ຮັບ ພີ່ນ້ອງເອີຍເນາະ. ແຕ່ໃຈນ້ອງນະຢາກໄປເຮັດວຽກ ຢາກຮັບຈ້າງເນາະ. ແມ່ນ. ເນາະ ນ້ອງຊິແກງໜໍ່ໄມ້ກິນແລ້ວບໍ່ມື້ນີ້? ແມ່ນ ຊິແກງກິນແຫຼະ. ນ້ອງເຮັດເອງເປັນບໍ່? ເຮັດເອງເປັນ. ເປັນໝົດເນາະ ໜຶ້ງເຂົ້າກໍເປັນໝົດແລ້ວ. ເປັນແລ້ວ. ໂອ້ ພຸ້ນເພື່ອນຊານຂອງນ້ອງເນາະ. ເອົາ ໂອເຄ ປອກເລີຍ ປອກເລີຍ ດຽວອ້າຍເບິ່ງໂຕປອກໜໍ່ໄມ້. ນີ້ນ້ອງເພິ່ນກຳລັງປອກໜໍ່ໄມ້ ນ້ອງຕຸກເນາະ ກໍບໍ່ໄດ້ໄປຢ້ຽມຢາມເພິ່ນກໍດົນແລ້ວພີ່ນ້ອງເນາະ. ອ້າຍກໍມາຢ້ຽມຢາມຄືເກົ່າເດີມື້ນີ້ເດີ. ແມ່ນ. ໂອ້ ຈັກສອບ ຈັກແສນຕອນນີ້? ແມ່ນ້ອງຊື້ເຂົ້ານະ ສອບໜຶ່ງນະ ຈັກແສນຕອນນີ້? 7 ແສນ. 7 ແສນບໍ່ ສອບໜຶ່ງ? ແມ່ນ. 50 ກິໂລເນາະ. ແມ່ນ. ໂອ້ 50 ກິໂລ 7 ແສນໜຶ່ງ ເງິນໄທບໍ່ຮູ້ວ່າຈັກບາດເນາະ. ພັນປາຍໜ້ອຍໜຶ່ງບໍ່? ໂອ້ ພັນປາຍໜ້ອຍໜຶ່ງເນາະ. 1200 300 ເນາະ. ມາຢ້ຽມຢາມເນາະ ມາກັບອັນ ສະບາຍດີພີ່ນ້ອງ ຊ່ອງ YouTube Channel Copy Channel. ໂດຍ. ອໍ ເນາະ ເພິ່ນມາຈາກເມືອງອື່ນເນາະ ເມືອງພີນເນາະ. ແມ່ນ. ມາໄກເນາະ ເພິ່ນຢາກມາເບິ່ງວິຖີຊີວິດ ແລ້ວກະຄວາມທຸກຍາກຂອງຢູ່ໃນເຂດເຊໂປນເນາະພີ່ນ້ອງ. ໄປເບິ່ງນ້ອງນີ້ດຸຂະໜາດ. ແມ່ນໆ ດຸໆ ນ້ອງ ເອົາໄປຂາຍນຳ ເພາະວ່າເອົາໄປຂາຍນຳ ມື້ນີ້ນະບໍ່ມີແນວກິນ ກໍຕ້ອງເອົາໄປກິນກ່ອນເນາະ. ແມ່ນ. ອໍ ຖ້າມື້ໃດກະວ່າພໍມີມາມ່າກິນ ຫຼືວ່າພໍໄປຊ່ອນປູຊ່ອນປາກັບໜໍ່ໄມ້ ຕ້ອງເອົາໄປຂາຍ. ແມ່ນ. ແລ້ວກະເກັບເງິນຊ່ອຍແມ່ຊື້ເຂົ້າ. ແມ່ນ. ໂອ້ ເນາະ ມາພີ້ດູນ້ອງລະ ເຈົ້າມາພີ້ດູ. ອໍ ໜ້ານີ້ເປັນອັນດຽວກັນໝົດເນາະ. ໜ້າຕາຄືກັນເລີຍເນາະ. ໜ້າຕາຄືກັນ ເປັນເອື້ອຍນ້ອງ. ໂອ້ ເປັນເອື້ອຍນ້ອງກັນເລີຍ ໜ້າຕາຄືກັນ. ແມ່ນໆເນາະ ເວົ້າ ຄັນເວົ້າແລ້ວກໍແມ່ນຖືກຄວາມນ້ອງເນາະ. ແມ່ນ. ໂອ້ ອາຍຕັ້ງປຶກອີ່ຫຼີເນາະ ບໍ່ຈັກເອີຍ. ໂອ້ ເພິ່ນວ່ານະ ໜ້າເພິ່ນເປັນຫຍັງຄືກັນ ເພາະວ່າເປັນອ້າຍນ້ອງກັນເດ້ເນາະ. ໂອ້ ອ້າຍບໍ່ຮູ້ອັນນີ້ ບໍ່ຮູ້ອີ່ຫຼີ ບໍ່ຮູ້ອີ່ຫຼີ ອ້າຍກໍໄດ້. ໂອ້ຍ ເຈົ້າກໍໄປບໍ່ ນ້ອງສຸກບໍ່? ນ້ອງສຸກ ເຈົ້າກໍໄປບໍ່ຫາໜໍ່ໄມ້? ບໍ່. ບໍ່ໄດ້ໄປນຳເອື້ອຍບໍ່? ບໍ່. ອໍ ຈະໄປຜູ້ດຽວບໍ່ລະ? ໄປກັບເອື້ອຍ. ກັບເອື້ອຍ ຄົນໃນບ້ານນີ້? ແມ່ນ. ອໍ ເບິ່ງເນາະ ດູໂຕນເພິ່ນເນາະ ເວລາເພິ່ນເຂົ້າປ່າເຂົ້າດົງເນາະພີ່ນ້ອງ ເພື່ອຫາຢູ່ຫາກິນເນາະ ແຕ່ວ່າໂສ້ງແບບຂາຍາວນະບໍ່ມີເນາະ. ຕັ້ງແຕ່ໄປຖ່າຍຄລິບມານະ ຄືໃສ່ແຕ່ໂສ້ງຂາສັ້ນ ໂສ້ງຂາຍາວນ້ອງບໍ່ມີບໍ່ນ້ອງ? ບໍ່. ອໍ ບໍ່ມີເລີຍເນາະ. ແມ່ນ. ໄດ້ແຕ່ໂສ້ງຂາສັ້ນນີ້. ແມ່ນ. ອໍ ທີ່ໄດ້ໂສ້ງຂາສັ້ນນີ້ກໍເພາະວ່າເງິນທີ່ແມ່ນ້ອງນະຊື້ ອີຫຍັງ ບໍ່ແມ່ນຊື້ ບໍ່ແມ່ນ ນີ້ເສື້ອນີ້ ຜູ້ບ່າວໄທບ້ານນອກຫັ້ນແຫຼະ. ອໍ ຕອນບ່າວໄທບ້ານນອກເອົາໃຫ້ນ້ອງຕອນນັ້ນບໍ່? ແມ່ນ. ເອົາເງິນໃຫ້ຕອນນັ້ນ ແລ້ວກໍເອົາໄປຊື້ເສື້ອ. ບໍ່ແມ່ນ ໄປສົ່ງ ອໍ ເປັນເສື້ອ ແມ່ນແຫຼະ ເປັນເສື້ອ FC ຈາກຝັ່ງໄທເພິ່ນຝາກມາເນາະ. ລືມແຫຼະ ໄທບ້ານນອກກໍໄດ້ ເພາະວ່າດົນອີ່ຫຼີເນາະ ບໍ່ໄດ້ໄປຫານ້ອງເພິ່ນເນາະ ກໍເລີຍລືມເນາະ. ເພິ່ນຝາກມາກໍມີແຕ່ເສື້ອແຂນສັ້ນຄືເກົ່າເນາະ ໂສ້ງຂາສັ້ນ. ແມ່ນ. ບໍ່ມີເລີຍ ໂສ້ງຂາຍາວກະ? ບໍ່. ບໍ່ມີເລີຍ. ມີແຕ່ໂຕໃຫຍ່. ມີແຕ່ໂຕໃຫຍ່. ໂອ້ ນຸ່ງບໍ່ໄດ້ເນາະ. ແມ່ນ. ເພາະວ່າເຮົາໂຕນ້ອຍ. ແມ່ນ. ໂອ້ ວ່າແຕ່ຜົມນະມີເຫົາແລ້ວບໍ່ຕອນນີ້? ໝົດແລ້ວຕິເຫົານະ? ຍັງມີຢູ່. ຍັງມີຢູ່. ໂອ້ ເຮັດຈັ່ງໃດມັນຈັ່ງຊິບໍ່ມີລະບັດນີ້? ຈັກເຮັດຈັ່ງໃດ ເນາະ ຈັກຊິເຮັດຈັ່ງໃດເນາະ. ຕ້ອງຕັດຜົມສັ້ນອີກບໍ່ບັດນີ້? ຕັດອີກ. ຕັດອີກເນາະ ຄັນມັນເປັນຫຼາຍເນາະ. ແມ່ນ. ອໍ ຈັ່ງຊັ້ນໃດ ເພິ່ນວ່ານະພີ່ນ້ອງ. ນີ້ເຮືອນຊານຂອງນ້ອງຕຸກເນາະພີ່ນ້ອງເນາະ. ນີ້ແຫຼະ ໂອ້ ສະບາຍດີ. ສະບາຍດີ. ຈັ່ງໃດ ບໍ່ໄດ້ໄປເຮັດວຽກບໍ່ມື້ນີ້? ບໍ່ ບໍ່ໄດ້ໄປເຮັດວຽກ ເຂົາບໍ່ໄດ້ເອົາຜູ້ຊາຍ ເຂົາເອົາຜູ້ຍິງ. ຄືເຂົາເອົາແຕ່ຜູ້ຍິງກຳມະກອນຊຸມື້ນີ້? ເຂົາພວກເຮັດລາຍວັນ. ອໍ ອັນນີ້ຄືພໍ່ຂອງນ້ອງຕຸກ ນ້ອງສຸກເດີພີ່ນ້ອງເນາະ. ໂອ້ ຄືເມຍອ້າຍນະກັບລູກອ້າຍ ລູກສາວຜູ້ໃຫຍ່ນະ ໄປເຮັດວຽກຮັບຈ້າງແລ້ວເນາະ. ໂດຍ. ໄປຮັບຈ້າງແລ້ວ. ໂອ້ ພີ່ນ້ອງ ນີ້ແຫຼະເຮືອນຊານຂອງເພິ່ນເນາະ. ໄທບ້ານນອກກໍມາຕະຫຼອດເນາະ ມາຫຼາຍມື້ແລ້ວເນາະ ຫຼາຍເທື່ອແລ້ວ ມາຢ້ຽມມາຢາມຄອບຄົວເພິ່ນເນາະ. ນີ້ເຮືອນຊານຂອງເພິ່ນພີ່ນ້ອງເອີຍເນາະ. ຄັນວ່າບໍ່ດຸ ຊິກິນຫຍັງເນາະ ນ້ອງຕຸກເນາະ. ແມ່ນ. ແຕ່ວ່າຂີ້ຄ້ານນີ້ກໍຂີ້ຄ້ານຄືກັນ ແຕ່ວ່າຈຳເປັນແມ່ນບໍ່ລະ? ແມ່ນ. ຂີ້ຄ້ານຄືກັນ ແຕ່ແບບຈຳເປັນຕ້ອງ ຄັນບໍ່ເຮັດແຫຼະ ບໍ່ໄດ້ກິນ. ຫັ້ນແຫຼະ. ຕ້ອງເຮັດນັ້ນແຫຼະເນາະ. ດີແລ້ວທີ່ນ້ອງຄິດແບບນີ້ເດີ ນ້ອງສູ້ໄປເລື້ອຍໆ. ອ້າຍນະມາກຳລັງໃຈນ້ອງຕະຫຼອດລະ. ອ້າຍມາຫານ້ອງຈັກເທື່ອແລ້ວ? ສາມເທື່ອແລ້ວ. ສາມເທື່ອແລ້ວເນາະ. ຈື່ມັນ ລາວຈື່ເນາະ ມາຫາລາວສາມເທື່ອແລ້ວ. ແຕ່ອ້າຍມາກໍບໍ່ມີຫຍັງໃຫ້ເນາະ ມາຢ້ຽມມາຢາມຄືເກົ່າເນາະ. ແມ່ນ. ໃຫ້ເລັກໆນ້ອຍໆ ແລະອ້າຍກໍບໍ່ມີຄືກັນ. ນ້ອງເຫັນເຮືອນອ້າຍແລ້ວບໍ່? ເຫັນແລ້ວ. ອ້າຍລວຍຫຼືຈົນ? ຈົນ. ນີ້ ຈົນ ແຕ່ເຮົາລວຍນ້ຳໃຈເນາະ. ແມ່ນແຫຼະ ອ້າຍກໍບໍ່ມີຄືກັນ ແຕ່ອ້າຍມາຢ້ຽມນ້ອງເດີ. ອ້າຍມາຖ່າຍຄລິບນ້ອງໃຫ້ຜູ້ໃຫຍ່ໃຈດີໄດ້ເຫັນ ແລະເຂົາສົງສານນ້ອງຕຸກກັບນ້ອງສຸກເນາະ. ແມ່ນ. ບາງທີເຂົາສົງສານ ດູໂຕນສອງເອື້ອຍນ້ອງເດ້ ເພິ່ນດຸຫາໜໍ່ໄມ້ ຂາຍໜໍ່ໄມ້ ແລ້ວກະຢາກຝາກເຂົ້າຝາກນ້ຳ ຝາກນ້ຳມາໃຫ້ເນາະ. ແມ່ນ. ເຮົາກະບໍ່ແນ່ນອນ ເຮົາກະບໍ່ຈັກເນາະ ບາງທີເພິ່ນດູໂຕນກະມີເນາະ. ແມ່ນ. ໂອເຄເນາະພີ່ນ້ອງເນາະ ນ້ອງເວົ້າເກັ່ງອີ່ຫຼີເດ້ພີ່ນ້ອງເອີຍເນາະ ຍອມຮັບເລີຍ. ເຜີໆໄທບ້ານນອກນະ ແທບຊິບໍ່ຈັກອີກ ສຸດທ້າຍນະ ເພິ່ນຖາມກັບເລີຍ ງົງເລີຍ. ໂອ້ຍ ໃສ່ເກີບນ້ອງເດ້ ເກີບນ້ອງໄປໃສ? ໃສ່ເກີບເຈົ້າ ຂາດໝົດແລ້ວ. ຂາດເບິດແລ້ວ. ໂອ້ ເກີບໃໝ່ນີ້ຜູ້ໃດຊື້ໃຫ້ລະ? ນີ້ແມ່ໄປຮັບຈ້າງຈີນ. ແມ່ໄປຮັບຈ້າງຈີນນະ. ໂອ້ ແມ່ໄປຮັບຈ້າງຈີນ ຊື້ເກີບ ແລ້ວກໍຊື້ເຂົ້າພ້ອມອີກ. ແມ່ນ. ໂອ້ ແມ່ເຈົ້າຊື້ຫຼາຍຢ່າງເນາະ ເພື່ອເຈົ້ານຳເນາະ. ແມ່ນ. ເພື່ອໃຫ້ລູກໄດ້ໃຊ້ເນາະ ແບບເຄື່ອງນຸ່ງນີ້ແຫຼະພີ່ນ້ອງ ແລ້ວກໍເຂົ້າສານນຳເນາະ. ໂອ້ ເນາະ ແຕ່ວ່າເຮືອນຊານຂອງນ້ອງນະ ສັງກະສີຝັ່ງພຸ້ນນະ ລົມເອົາໄປແລ້ວເນາະ ຝັ່ງໜຶ່ງເນາະ. ໂອ້ຍ ລົມຢືມສັງກະສີນ້ອງນະ ບໍ່ສົ່ງຄືນເລີຍເນາະ. ແມ່ນ. ຢືມກໍຢືມຄັກຢືມແນ່ເນາະ ຢືມຈົນບໍ່ໃຊ້ເນາະ. ໂອ້ຍເນາະ ບໍ່ໄດ້ໄປຖາມຄືນບໍ່ອີ່ຫຼ້າ ບໍ່ໄດ້ຊິເອົາມາສົ່ງ. ບໍ່ ມັນສົ່ງຄືນ ຢ້ານຫຼົບບໍ່ທັນ. ເພາະ ມັນຈະຊັດມາຄືເກົ່າເນາະ. ແມ່ນໆໆໆ. ໂອ້ ຈະ ຈັກໜ້ອຍພາອ້າຍໄປເບິ່ງແດ່ເດີ ລອບໆເຮືອນຂອງນ້ອງເດີ. ແມ່ນ. ວ່າຢືມມື້ໃດວັນທີໃດ ດຽວບອກອ້າຍເດີ ອ້າຍຊິໄປນຳເອົາຄືນເດີ. ແມ່ນ. ໂອເຄ ໂອເຄເນາະ. ແມ່ນ. ເບິ່ງເກີບເນາະ. ໃຊ້ໄດ້ຢູ່ບໍ່ອີ່ຫຼ້ານີ້ນະ? ຍັງໃຊ້ໄດ້ຢູ່. ໃຊ້ໄດ້ຢູ່. ໃຊ້ໄດ້ຢູ່. ໄດ້ຢູ່ ທີ່ແປວ່າ ແຕ່ອ້າຍວ່າໃຊ້ບໍ່ໄດ້ແລ້ວໄດ້ນ້ອງຫຼ້າ ສ່ຳນີ້ນະ. ແມ່ນ. ນ້ອງໄປຫາໜໍ່ໄມ້ກໍໃສ່ເກີບນີ້ເນາະ. ແມ່ນ. ໂທ້. ເກີບງາມ ໄວ້ໃສ່ໄປຫຼິ້ນບໍ່ອີ່ຫຼ້າ? ບັດເກີບອັນນີ້ເດ້ຊະ? ເກີບນີ້ເກີບນ້ອງເຮົາ. ເກີບນ້ອງ. ໂອ້ ລາວໃຫ້ນ້ອງເນາະໃສ່. ເຈົ້າລະໄດ້ເກີບເກົ່ານັ້ນເຈົ້ານະ? ແມ່ນ. ເສຍສະຫຼະໃຫ້ນ້ອງບັດເນາະ. ແມ່ນ. ແພງນ້ອງຫຼາຍກວ່າຕົວເອງເນາະ. ແມ່ນ. ອໍ ນ້ອງລາວຍັງນ້ອຍເນາະ. ແມ່ນ. ນ້ອງເຂົາຮູ້ຄວາມໃດ ຄືວ່າອ້າຍມາຫາມື້ນີ້ເດີ. ຕຸກ ພາອ້າຍໄປເບິ່ງແດ່ບໍ່ ໝ່ອງໃດທີ່ວ່າລົ້ມນະ ຢືມສັງກະສີນ້ອງເອົາໄປແຜ່ນໜຶ່ງ. ໄປ ພາອ້າຍໄປເບິ່ງແດ່. ແຖວໃດ? ທາງໃດ? ໄປທາງນີ້ບໍ່? ໃນປ່ານາໜວດ ໃນປ່ານາໜວດນະ. ດຽວນ້ອງເພິ່ນພາໄປເບິ່ງໝ່ອງທີ່ລົ້ມນະ ຢືມສັງກະສີນ້ອງແຜ່ນໜຶ່ງນະ ແລ້ວກະບໍ່ມາສົ່ງຄືນເນາະ ຈົນຮອດຊຸມື້ນີ້ເນາະພີ່ນ້ອງ. ດຽວໄປເບິ່ງນຳກັນເນາະ. ໂອ້ ໃສ ໝ່ອງໃດ? ຊີ້ເບິ່ງດູ. ໂອ້ ໝ່ອງນີ້ບໍ່ ລາວຢືມບໍ່ລະ? ແມ່ນ. ໂອ້ ລາວຢືມເຫິງແລ້ວແຕ່ບໍ່ມາສົ່ງເລີຍ. ແມ່ນ. ປາໂຕ ຄືໃຈດຳແທ້ເນາະ. ຢືມກໍຢືມໂພດ ຢືມໂພດແທ້ໂພດວ່າເນາະ. ແມ່ນ. ໂອ້ຍ ພີ່ນ້ອງເອີຍ ນີ້ເນາະ ນ້ອງເພິ່ນເວົ້າວ່າ ລົ້ມນະ ຢືມສັງກະສີນ້ອງແຜ່ນໜຶ່ງນະພີ່ນ້ອງເນາະ. ໂອ້ ຝົນຕົກນີ້ຕ້ອງໄດ້ປຽກແຫຼະ. ແມ່ນ. ປາໂຕເນາະ. ປາໂຕ ຊິຫາເງິນໃສບັດນີ້ລະ ຈັ່ງຊິໄດ້ສັງກະສີແຜ່ນໜຶ່ງມາມຸງນີ້? ຊິໄປຮັບຈ້າງກິນ. ອໍ ກະວ່າຊິຮັບຈ້າງເນາະ. ແມ່ນ. ແຕ່ວ່າຢາກຊື້ເຂົ້ານຳ. ແມ່ນ. ໂອ້ ເຮັດຈັ່ງໃດເນາະພີ່ນ້ອງເອີຍ ບັດນີ້ເນາະ. ຜູ້ໃດທີ່ເບິ່ງຄລິບນີ້ກໍຝາກເປັນກຳລັງໃຈໃຫ້ນ້ອງຕຸກເດີເນາະ. ເພິ່ນຢາກໄດ້ສັງກະສີເນາະ ມາມຸງຄືນນີ້ ເພາະວ່າຝົນຕົກພີ່ນ້ອງເນາະ. ເບິ່ງນີ້ ອັນນີ້ໝ່ອງເຮັດຢູ່ຄົວກິນຂອງເພິ່ນເດ້ພີ່ນ້ອງເນາະ ຄືລຸລົງແລ້ວເນາະ. ອໍ ໂອ້ ອໍ ນີ້ແຫຼະເນາະ. ເອີຍ ເຫັນບໍ່ ຄືເຂົາຊຳນານເນາະ ເຈົ້າຂອງເຮືອນເນາະ. ເຮົານະບໍ່ແມ່ນເຈົ້າຂອງເຮືອນ ບໍ່ຊຳນານ. ໂອ້ ນີ້ ປາໂທ ພີ່ນ້ອງເອີຍ ນີ້ ພິລຶກເນາະ ຂະຫຼະຂະໂລອີ່ຫຼີ. ເບົາໃຈພີ່ນ້ອງ. ໃສ ນອນບ່ອນໃດ? ວັນນີ້ບໍ່ຈະນອນ ນອນຢູ່ນີ້. ໂອ້ ເຈົ້າໄດ້ນອນທາງກາງເລີຍເນາະບັດນີ້. ແມ່ນ. ເບິ່ງພີ່ນ້ອງ ນອນຜູ້ໃດຕອນນີ້? ປາໂຕ ເບິ່ງພີ່ນ້ອງ ນອນເອື້ອຍ ຢູ່ນຳເອື້ອຍ. ແມ່ນ. ຄືບໍ່ພັບໄວ້ດີໆນີ້ລະ? ແຕ່ງຢູ່ຄົວກິນ ແຕ່ງກິນຢູ່ໃສນີ້? ພຸ້ນ ພຸ້ນ. ແຕ່ງຢູ່ນີ້ບໍ່? ແມ່ນ. ນີ້ ໝ່ອງເຮັດຢູ່ຄົວກິນເນາະ. ພຸ້ນ ສອດແລ້ວພີ່ນ້ອງ. ຖ້າລົມຫຼືວ່າຝົນມາແຕ່ພຸ້ນກະຮຽບຮ້ອຍເລີຍເນາະ. ເຈົ້າເຄີຍຕົກບໍ່ປອງ? ຮຽບຮ້ອຍເລີຍ. ມັນຖືກຫຍັງຄືຫັກແບບນີ້? ຈັ່ງວ່າເດ້ເນາະ. ຢາກໄດ້ເຮືອນໃໝ່ຢູ່ບໍ່ອີ່ຫຼ້າ? ຢາກໄດ້ຢູ່. ຢາກໄດ້ເຮືອນເນາະ ແຕ່ຢ້ານຝັນນ້ອງໄປບໍ່ຮອດດອກເນາະ. ແມ່ນ. ເຮັດຈັ່ງໃດ? ເວລາໝູ່ຄູ່ມາອາຍບໍ່? ອາຍເຂົາບໍ່? ຢູ່ເຮືອນຢູ່ຊານ. ອາຍເຂົາຢູ່. ອາຍເຂົາບໍ່? ອາຍ. ແຕ່ຈັກຊິເຮັດຈັ່ງໃດເນາະ. ແມ່ນ. ບ່ອນເບົາກັນນອນກິນມັນຊິລຸລະ ຈະໄດ້ກະຈູພື້ນ ຊິຈູພື້ນເລີຍ ຈູພື້ນເລີຍ ເນາະ. ອ້າຍກັອບປີ້ເອົາໃຫ້ອັນນີ້ເລີຍ. ອ້າຍລະ ບ່າວກັອບປີ້ ອ້າຍມີບໍ່ຫຼາຍເດີຫຼ້າເດີ. ເອົາໄປກິນເດີອັນນີ້ນະ. ເປັນໝີ່ກັບປາກະປ໋ອງ. ຢຽບມາບໍ່ກ້າຢຽບ ຄືງົວເດີພີ່ນ້ອງ. ນ້ຳໜັກ ຖ້າໂຕນ້ຳໜັກຢ່າຟ້າວເຂົ້າມາເດີ. ແມ່ນ. ຕ້ອງໄດ້ແຍກກັນຢືນນັ້ນນະ ນະ ຢືນນຳກັນນີ້ບໍ່ລອດ. ຮາໂຕ ສຸດໆ ອີ່ຫຼີ. ສັງກະສີເຈົ້າໄປໃສລະ? ລົມເອົາໄປແລ້ວ. ລົມເອົາໄປ. ແມ່ນ. ລົມຢືມບໍ່? ແມ່ນ. ມື້ໃດລົມຊິເອົາມາສົ່ງນະ? ບໍ່ຮູ້. ອ້າວ ຄືບໍ່ໄປຖາມເບິ່ງນີ້ລະ? ຈັກຊິໄປຖາມຢູ່ໃສ? ຈັກຊິໄປຖາມຢູ່ໃສ? ລົມພັດໄປມື້ໃດ? ຕັ້ງແຕ່ອາທິດໃໝ່ ໄກແລ້ວລົມພັດ ສອງສາມທິດແລ້ວບໍ່? ແມ່ນ. ດົນແລ້ວບໍ່? ດົນແລ້ວ. ໂອ້ ລົມພັດໄປດົນແລ້ວ. ແມ່ນ. ຈື່ບໍ່ມື້ໃດຊິໄປຖາມໃຫ້? ບໍ່ຈື່ແລ້ວ. ບໍ່ຈື່ແລ້ວ. ໂອ້ ບໍ່ໄດ້ແລ້ວແບບນີ້ນະ ລົມເອົາໄປແລ້ວບໍ່ຮູ້ຂອງໃຜເປັນຂອງໃຜແລ້ວ. ສັງກະສີກໍລົມ. ອີຫຍັງອີຫຼ້ານະ ຄືຫຍັງ? ເຂົາ ເພາະວ່າມັນຝົນຕົກ ແລ້ວກໍນ້ຳມັນໄຫຼເດ້. ນ້ຳມັນໄຫຼ. ປາໂທ້ ນີ້ຄືໝ່ອງນອນພີ່ນ້ອງ. ທາງນີ້ລຽບຮ້ອຍເນາະ ເຮືອນຄົວເພິ່ນຄືລົງແລ້ວ ທາງນີ້ນະ ລົງໄປແລ້ວ. ນີ້ໜໍ່ໄມ້ເນາະ ເພິ່ນກຳລັງຕົ້ມພີ່ນ້ອງ. ໂອ້ຍ ເຈົ້າບໍ່ຢາກເຮັດເຮືອນບໍ່ອີຫຼ້າ? ບໍ່ຢາກຕັດໄມ້ຕັດຫຍັງມາໃສ່ບໍ່ນີ້? ບໍ່ມີໄມ້. ບໍ່ ແຖວນີ້ບໍ່ມີບໍ່ໄມ້? ແມ່ນ. ໂອເຄ ນ້ອງຕຸກ ດຽວອ້າຍມາຢ້ຽມສ່ຳນີ້ເດີ ດຽວມື້ໜ້າມາໃໝ່ເດີ. ໂດຍ. ໄດ້ບໍ່? ໄດ້. ໂອເຄເນາະ ບາຍບາຍ ຂອບໃຈເດີ. ໃຈ. ບາຍບາຍນ້ອງສຸກ. ບາຍບາຍ. ໂອເຄ ສູ້ໆເດີ. ໂດຍ. ໂອເຄ.